ຜູ້ບໍລິຫານການສຶກສາທົ່ວປະເທດ ຫາລືແກ້ໄຂບັນຫາປະລະການຮຽນຂອງນັກຮຽນ ແລະ ຍົກສູງຄຸນນະພາບການສິດສອນຂອງຄູ, ວັນທີ 19 ສິງຫາ 2026 ທີ່ສະໂມສອນມະຫາວິທະຍາໄລສຸພານຸວົງ ແຂວງຫຼວງພະບາງ ໄດ້ຈັດກອງປະຊຸມຜູ້ບໍລິຫານການສຶກສາທົ່ວປະເທດ ປະຈຳສົກຮຽນ 2025-2026 ພາຍໃຕ້ຫົວຂໍ້ ແກ້ໄຂການປະລະການຮຽນຂອງນັກຮຽນ ແລະ ຍົກສູງຄຸນນະພາບການສິດສອນຂອງຄູ, ໂດຍເປັນປະທານຂອງທ່ານ ທອງສະລິດ ມັງໜໍ່ເມກ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີທ່ານ ບຸນເຫຼືອ ສິນໄຊວໍລະວົງ ປະທານຄະນະກຳມະການປົກຄອງແຂວງຫຼວງພະບາງ ພ້ອມດ້ວຍບັນດາຜູ້ບໍລິຫານການສຶກສາຈາກທົ່ວປະເທດເຂົ້າຮ່ວມ. ທ່ານ ທອງສະລິດ ມັງໜໍ່ເມກ ກ່າວໄຂກອງປະຊຸມວ່າ ຜ່ານການຈັດຕັ້ງປະຕິບັດແຜນພັດທະນາຂະແໜງການສຶກສາ, ວິທະຍາສາດ ແລະ ກິລາໃນສົກຮຽນຜ່ານມາ ໄດ້ເຫັນທັງຜົນສຳເລັດ, ບັນຫາ ແລະ ສິ່ງທ້າທາຍ, ໂດຍສະເພາະບັນຫາການສອນຂອງຄູ, ການເຂົ້າຮຽນ ແລະ ການປະລະການຮຽນຂອງນັກຮຽນ, ລວມເຖິງຄຸນນະພາບການສຶກສາ. ສຳລັບ 13 ຄາດໝາຍ ທີ່ສະພາຮັບຮອງໃນຂົງເຂດການສຶກສາກິລາຂອງສົກຮຽນຜ່ານມາ ສາມາດບັນລຸຕາມແຜນສີ່ຄາດໝາຍ ແລະ ບໍ່ບັນລຸເກົ້າຄາດໝາຍ. ສາເຫດຫຼັກມີທັງປັດໄຈພາຍໃນ ແລະ ພາຍນອກ. ສະເພາະດ້ານພາຍໃນ ຍັງມີຄວາມແຕກຕ່າງດ້ານຂີດຄວາມສາມາດ ແລະ ພື້ນຖານຄວາມຮູ້ຂອງຄູ, ການສອນທີ່ຍັງເນັ້ນຄູເປັນໃຈກາງ, ການນຳໃຊ້ສື່ການສອນຍັງຈຳກັດ, ການຝຶກອົບຮົມຄູບໍ່ຕໍ່ເນື່ອງ ແລະ ສະພາບໂຮງຮຽນບາງແຫ່ງຍັງບໍ່ເອື້ອຕໍ່ການຮຽນ. ສ່ວນປັດໄຈພາຍນອກປະກອບມີສະພາບເສດຖະກິດ, ຄອບຄົວ ແລະ ຄ່ານິຍົມ, ເຊິ່ງສົ່ງຜົນໃຫ້ນັກຮຽນບາງສ່ວນຕ້ອງປະລະການຮຽນໄປຊ່ວຍຄອບຄົວປະກອບອາຊີບ. ນອກນີ້, ການປະສານງານລະຫວ່າງໂຮງຮຽນ, ຄອບຄົວ ແລະ ສັງຄົມບໍ່ທັນແໜ້ນແຟ້ນ ແລະ ມີບັນຫາສັງຄົມບາງປະການເຂົ້າມາກະທົບຕໍ່ການຮຽນຂອງນັກຮຽນ, ເຊິ່ງກອງປະຊຸມຈະສຸມໃສ່ການປຶກສາຫາລືຜົນການດຳເນີນງານໃນສົກຮຽນ 2025-2026 ແລະ ກຳນົດແຜນທິດທາງສົກຮຽນ 2026-2027 ໂດຍເນັ້ນການແກ້ໄຂການປະລະການຮຽນໃນສາຍສາມັນສຶກສາ, ການຍົກສູງຄຸນນະພາບຄູ ແລະ ການຈັດຕັ້ງລະບົບການສຶກສາສາຍສາມັນ 6+3+3 ໃຫ້ມີປະສິດທິຜົນ. ນອກນັ້ນ, ຜູ້ເຂົ້າຮ່ວມຈະໄດ້ພ້ອມກັນປະກອບຄຳເຫັນຕໍ່ບັນດາບັນຫາຄົງຄ້າງ ເພື່ອປັບປຸງຮ່າງບົດລາຍງານໃຫ້ມີຄວາມສົມບູນ ແລະ ເປັນພື້ນຖານສຳລັບການຂັບເຄື່ອນວຽກງານການສຶກສາໃນສົກຮຽນຕໍ່ໄປ.